ຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ລົງພື້ນທີ່ພົບປະຜູ້ມີສິດເລືອກຕັ້ງຢູ່ບ້ານພົງພໍ້. ທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດກຳລັງກະກຽມເຂົ້າສູ່ເຫດການການເມືອງທີ່ສຳຄັນ, ໃນວັນທີ 18 ກຸມພາ 2026 ນີ້, ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ, ນຳໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຜູ້ສະໝັກປະຈຳເຂດເມືອງປະທຸມພອນໝາຍເລກ 1 ພ້ອມດ້ວຍບັນດາຜູ້ສະໝັກໃນຄະນະ ກໍໄດ້ສືບຕໍ່ລົງເຄື່ອນໄຫວສະເໜີຕົວ ແລະ ພົບປະກັບຜູ້ມີສິດເລືອກຕັ້ງຢູ່ທີ່ບ້ານພົງພໍ້, ໂດຍມີທ່ານ ບຸນທອງ ສຸພາວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມຫ້າບ້ານບຸນ, ທ່ານ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມຫ້າບ້ານບຸນ, ບັນດາອົງການປົກຄອງບ້ານພາຍໃນກຸ່ມ ແລະ ພໍ່ແມ່ປະຊາຊົນບ້ານພົງພໍ້ ໃຫ້ການຕ້ອນຮັບຢ່າງອົບອຸ່ນ. ສຳລັບຜູ້ສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງປະທຸມພອນ ມີຈຳນວນເຈັດທ່ານ, ຍິງສອງທ່ານ. ການລົງເຄື່ອນໄຫວຄັ້ງນີ້ ເພື່ອຮັບປະກັນໃຫ້ການໂຄສະນາຫາສຽງ ແລະ ການແນະນຳຕົວຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທົ່ວຂົງເຂດ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມີການຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກຄົບທຸກທ່ານຢ່າງລະອຽດ, ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດຄຳເຫັນ ແລະ ສົມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນ ເພື່ອແນໃສ່ໃຫ້ພໍ່ແມ່ປະຊາຊົນຊາວບ້ານພົງພໍ້ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ, ເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ. ການລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຈະໄດ້ດຳເນີນໄປຮອດວັນທີ 20 ກຸມພາ 2026 ແລະ ປ່ອນບັດເລືອກຕັ້ງເປັນທາງການຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້.